ອຸປະສະໂມ ສຸໂຂ ອະນິດຈາ ວັດຕະສັງຂາລາ ອຸປັດທະວະຍະທຳມິໂນ ອຸປະສະໂມ ສຸໂຂ ອະນິດຈາ ວັດຕະສັງຂາລາ ອຸປັດທະວະຍະທຳມິໂນ ອຸປັດຈິດຕະວາ ນິລຸດສັນຕິ ເຕສັງ ອຸປະສະໂມ ສຸໂຂ ສັບເພ ສັດຕາ ມະຣັນຕິ ຈາ ມະຣິງສຸ ຈາ ມະຣິດສະເຣ ມະຣິດສະມິ ນັດຖິ ເມ ເອທັດສັງ ສະໂຍ ນັງ ອຸດທັງ ອະໂທ ຈະ ຕິຣິຍັນຈະ ອະສຳປະທັງ ຕິດທັນຈາຣັງ ນິສິນໂນ ວາ ສະຍາໂນ ວາ ຍາວັນຕັດສະ ວິກັດຖະມິນໂທ ເອຕັງ ສະຕິງ ອະທິດຖະຍະ ພົມມະເມຕັງ ວິຫາຣັງ ເອຕັມມະຫູຕິ ກິນຈະ ອະນຸກັມມະມະ ສີລະວາ ກາເມສຸ ວິນະຍະ ເພທັງ ນະຫິ ສະຕຸ ກັບພະສະຍັງ ປຸນນະເຣຕິ ຕິ ນີ້ເພິ່ນມາທອດມາທານ ຂໍດວງວິນຍານ ພຸດທາວິນຍານຂອງແມ່ ສຸລະລາ ກ່າວຂຶ້ນມາຫາບ້ານນາງເຮືອນ ກໍມາວັດວາສາສະໜາ ມາຫາສິນວັດທຳ ມາມີກຸສົນຜົນທານ ຕໍ່ຜູ້ຂ້າໃນຄະນະວັນນີ້ ພວກຂ້າເທີ້ນ. ກັນແມ່ນາງເດີ. ອັນເຂົ້າຂອງພວກຂ້ານ້ອຍທັງຫຼາຍ ພ້ອມດ້ວຍວັດຖຸທານ ຂາວງາມຄືດອກບົວ ຍົກຂຶ້ນເໜືອຫົວ ເພື່ອທານທອດ ກ່ອນລົງບາດຂອງພະສົງ ຈິດໃຈຈອດດຳລົງ ຂໍໃຫ້ຕົງຕໍ່ພະນິບພານ ຂໍໃຫ້ເຖິງເມືອງແກ້ວ ຂໍໃຫ້ແຄ້ວປວງມານ ຂໍໃຫ້ເປັນຂອງທານທິບ ຊ່ວຍຊູຂຶ້ນເມືອງຟ້າ ຂໍໃຫ້ໄດ້ພົບຫາພະເຈົ້າເມດໄຕໂຍ ຂໍໃຫ້ໂພທິສັດເຈົ້າ ລົງມາຜາຍໂທດ ບາບແລະເຂນ ເວນບໍ່ໄດ້ເດືອດຮ້ອນ ໃຫ້ຈຳໄປໜີຫ່າງ ໃຫ້ໄດ້ຢູ່ສືບສານ ຄຳສອນຂອງພຸດທາງຄຸນ ເພື່ອໃຫ້ເປັນໃບບຸນ ສົ່ງຂຶ້ນເມືອເມືອງຟ້າ ສາທຸ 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 ອະນຸໂມທາມິ. ໂອກາສະ ໂອກາສະ ຕິກະລະຍານັງ ມັດສະເລ ສຳປັນໂນ ຊະນະກະນັງ ຈະຕັງ ເທວະນັງ ສານັງ ເກວະລະປະລິປຸນນັງ ປະລິສຸດທັງ ພົມມະຈາລິຍັງ. ຕອນນີ້ກຳລັງໃສ່ບາດຖວາຍສັງຄະທານ ຫຼືວ່າທຳບຸນແຈກເຂົ້ານຳແມ່ຍ່າແຫຼເນາະ ທີ່ໄດ້ເສຍຊີວິດຢູ່ພຸ້ນລະ ທາງເມືອງນອກພຸ້ນລະພີ່ນ້ອງ. ຍາດຕິພີ່ນ້ອງເພິ່ນໄດ້ມາທຳບຸນຢູ່ວັດຫາຍໂສກ ບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດ. ອາຍຸວັດທະນັງ ເຕ ຊີວິຕັງ ຍາວະນິບພານັງ ສະລະນັງ ກັດສາມິ. ຕະຕິຍຳປິ ທຳມັງ ອາຍຸວັດທະນັງ ອັນນີ້ແມ່ນມີແຕ່ຍາດຕິພີ່ນ້ອງ ມີແຕ່ລູກແຕ່ຫຼານເພິ່ນເນາະ ແມ່ນເບິດນຳອັນນີ້. ກັດສາມິ. ຕະຕິຍຳປິ ສັງຄັງ ອາຍຸວັດທະນັງ ເຕ ຊີວິ ອັນນີ້ແມ່ນອີງຕາມຮີດຄອງປະເພນີຂອງຄົນລາວຊາວພຸດຂອງພວກເຮົາພີ່ນ້ອງເອີຍ. ຫຼັງຈາກທີ່ວ່າໄດ້ເສຍຊີວິດແລ້ວ ກໍແມ່ນໄດ້ມີການທຳບຸນແຈກເຂົ້າ ທຳບຸນອຸທິດຫາດວງວິນຍານຜູ້ທີ່ໄດ້ລ່ວງລັບໄປເນາະ ຫຼືວ່າຜູ້ທີ່ໄດ້ເສຍຊີວິດໄປ. ສະນັ້ນແຫຼະ ຢູ່ໃນວັດບ້ານເຮົາໃນເຊົ້າມື້ນີ້ ຫຼືວ່າວັດຫາຍໂສກ ບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດ ກໍໄດ້ມີການໃສ່ບາດຖວາຍສັງຄະທານ ຫຼືວ່າເຮັດບຸນນັ້ນລະເນາະ ອຸທິດສົ່ງເຖິງດວງວິນຍານທີ່ໄດ້ເສຍຊີວິດໄປ. ສະນັ້ນກະຂໍໃຫ້ມາຮັບເອົາເດີເນາະ ດວງວິນຍານຂອງແມ່ຍ່າແຫຼະ ທີ່ຢູ່ພຸ້ນລະ ທາງເມືອງນອກພຸ້ນລະເນາະ. ອັນນີ້ກໍຄືແມ່ຍ່າທອນ ທັງຍາດຕິພີ່ນ້ອງເພິ່ນພ້ອມລູກພ້ອມຫຼານ. ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັງ ຈັດຕາລິ ປຸລິສາຍຸ ສັນຍານ. ຍ່າງຊ້າຫຼາຍກໍໄດ້. ຕອນນີ້ແມ່ນຍາດຕິພີ່ນ້ອງກຳລັງມາໃສ່ບາດເນາະ ຖວາຍສັງຄະທານໃຫ້ແກ່ແມ່ຍ່າແຫຼ້ ຜູ້ທີ່ໄດ້ເສຍຊີວິດຢູ່ທາງເມືອງນອກເນາະພີ່ນ້ອງ. ຍາດຕິພີ່ນ້ອງຊາວບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດຂອງພວກເຮົາເນາະ ໄດ້ພາກັນລົງມາທຳບຸນທຳທານຢູ່ທີ່ວັດຫາຍໂສກ ບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດເດີພີ່ນ້ອງເດີ. ຂໍໃຫ້ໄປຮອດໄປເຖິງດວງວິນຍານຂອງແມ່ຍ່າແຫຼ້. ມາ ສຳພຸດທັດສາ ນະໂມຕັດສາ ຕອນນີ້ກຳລັງຕຽມຖວາຍທານ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສາ ສາທຸ ສຸທິນນັງ ວັດຕະເມ ທານັງ ທານັງເມ ປາລິ.